ເລື່ອງການເປີດບັນຊີເງິນຝາກທະນາຄານເນາະ ອັນນີ້ກໍຖືວ່າເປັນເລື່ອງຈຳເປັນເດ້. ຖ້າເຮົາເປີດບໍລິສັດເນາະ ແລ້ວເຮົາບໍ່ແຍກບັນຊີເງິນຝາກຂອງບໍລິສັດກັບບັນຊີເງິນຝາກຂອງສ່ວນຕົວອອກຈາກກັນຫັ້ນນະ ມັນຈະມີຄວາມສ່ຽງທີ່ຈະເກີດຂຶ້ນຫຼາຍໆດ້ານໄດ໋ເນາະ. ເພາະຫຼາຍຄົນຍັງເຂົ້າໃຈວ່າ ຂ້ອຍເປີດບໍລິສັດກັບເຮົາເປັນເຈົ້າຂອງນະ ໃຊ້ບັນຊີອັນດຽວກັນໄດ້. ເພາະຮູ້ວ່າເວລາມີກວດກາໄລ່ລຽງມານະ ເຮົາຕ້ອງແຍກສັດສ່ວນໃຫ້ມັນລະອຽດເນາະ. ເພາະວ່າໃນກົດໝາຍອາກອນລາຍໄດ້ສະບັບປັບປຸງໃໝ່ ໂດຍສະເພາະເມື່ອມາດຕາທີ 18 ເນາະ ມາດຕາທີ 18 ນີ້ລະບຸໄວ້ຊັດເຈນເລີຍເດ້ ໃນຂໍ້ທີ 14 ຂອງມາດຕາທີ 18 ເນາະ ບອກວ່າເນາະ ລາຍຈ່າຍທີ່ເກີດຂຶ້ນຢູ່ພາຍໃນປະເທດນີ້ແຫຼະ ຟັງໃຫ້ດີເນາະ ຢູ່ພາຍໃນປະເທດເກີນ 1 ລ້ານກີບ ຕໍ່ໜຶ່ງໃບເກັບເງິນ ຫຼື ລາຍຈ່າຍທີ່ເກີດຂຶ້ນຢູ່ຕ່າງປະເທດ ບໍ່ວ່າຈະເປັນຢູ່ລາວ ຫຼື ຢູ່ຕ່າງປະເທດເດີ້ ຖ້າວ່າເກີນ 1 ລ້ານກີບຂຶ້ນໄປເນາະ ທີ່ບໍ່ໄດ້ຊຳລະຜ່ານບັນຊີເງິນຝາກຂອງບໍລິສັດ ຢູ່ທະນາຄານທຸລະກິດພາຍໃນ ສປປ ລາວ ໂຕນັ້ນນະ ລາຍການດັ່ງກ່າວບໍ່ສາມາດລົງເປັນລາຍຈ່າຍທາງອາກອນໄດ້. ນັ້ນໝາຍຄວາມຈັ່ງໃດ? ນັ້ນໝາຍຄວາມວ່າຖ້າລາຍຈ່າຍໂຕນີ້ເຈົ້າເກີດຂຶ້ນ ຕົວຢ່າງ 10 ລ້ານ 20 ລ້ານ ຫຼື 30 ລ້ານເນາະ ລົງໄດ້ແຕ່ທາງບັນຊີ ແຕ່ເວລາໄປໄລ່ລຽງອາກອນກຳໄລນະ ເພິ່ນຈະເກັບອອກ ໝາຍຄວາມວ່າຈະເຮັດໃຫ້ກຳໄລທາງອາກອນນະສູງຂຶ້ນ ແລ້ວກໍຈະເສຍອາກອນກຳໄລຫຼາຍຂຶ້ນ. ອັນນີ້ຄືຄວາມສ່ຽງທີໜຶ່ງ ເຫັນບໍ່? ອັນນີ້ເວົ້າເລື່ອງໂຕສະເພາະໂຕກົດໝາຍຂອງອາກອນລາຍໄດ້ຊື່ໆໄດ໋ເນາະ. ແຕ່ຖ້າເວົ້າໃນມຸມທຸລະກິດແທ້ໆເນາະ ກໍຈະເວົ້າເຖິງເລື່ອງຫຍັງ? ໝາຍຄວາມວ່າມີຄວາມສ່ຽງໃນການໃຊ້ເງິນເນາະ ຜິດປະເພດ ຫຼື ຜິດເປົ້າໝາຍ ອັນກໍກະທົບເຖິງເລື່ອງງົບ ບົດລາຍງານການເງິນຂອງບໍລິສັດ ນີ້ຈະເຮັດໃຫ້ການປະເມີນເນາະ ມີຄວາມຜິດພາດເນາະ ຫຼື ການວາງແຜນທຸລະກິດຜິດພາດ. ສະນັ້ນ ທາງທີ່ດີເນາະ ແນະນຳໃຫ້ມີການຈຳແນກເລີຍເນາະ ເພື່ອວ່າຄວາມສະດວກໃນການເຄື່ອນໄຫວ ແລະກະການປະເມີນ ຫຼື ຄວາມສ່ຽງຕ່າງໆ. ອັນນີ້ບໍ່ວ່າກົດໝາຍຕົວອື່ນເດີ້ ເວົ້າສະເພາະແຕ່ຕົວນີ້ກັບລະບຽບທີ່ຂອງບໍລິສັດຂອງເຮົາ.